ກອງປະຊຸມເຜີຍແຜ່ກົດໝາຍ ແລະ ບົດແນະນຳຈັດຕັ້ງປະຕິບັດກົດໝາຍວ່າດ້ວຍການກວດກາລັດສະບັບປັບປຸງ ໄດ້ຈັດຂຶ້ນໃນວັນທີ 3 ມິຖຸນາ 2019 ນີ້ ຢູ່ທີ່ສະໂມສອນຂອງແຂວງຈຳປາສັກ ໂດຍການເຂົ້າຮ່ວມຂອງທ່ານ ສຸກຄຳເພັດ ເຮືອງບຸດສີ ຮອງປະທານກວດກາສູນກາງພັກ, ຮອງປະທານອົງການກວດກາລັດຖະບານ, ມີທ່ານ ໜູຈັນ ຈັນທະພົງ ປະທານກວດກາພັກລັດແຂວງຈຳປາສັກ, ມີບັນດາທ່ານປະທານກວດກາພັກລັດເກົ້າຕົວເມືອງ, ໜຶ່ງນະຄອນ ແລະ ປະທານກວດກາຈາກພະແນກການກົມກອງອ້ອມຂ້າງແຂວງເຂົ້າຮ່ວມ. ເຊິ່ງໃນກອງປະຊຸມຄັ້ງນີ້, ທ່ານ ສຸກຄຳເພັດ ເຮືອງບຸດສີ ຮອງປະທານກວດກາສູນກາງພັກ, ຮອງປະທານອົງການກວດກາລັດຖະບານ ກໍໄດ້ຂຶ້ນຜ່ານຄຳແນະນຳເລກທີ 419/ອກລ ລົງວັນທີ 4 ທັນວາ 2018 ກ່ຽວກັບການຈັດຕັ້ງປະຕິບັດກົດໝາຍວ່າດ້ວຍການກວດກາລັດສະບັບປັບປຸງ, ເຊິ່ງພາຍຫຼັງກອງປະຊຸມສະໄໝສາມັນເທື່ອທີ 4 ຂອງສະພາແຫ່ງຊາດຊຸດທີ 8 ໄດ້ອອກມະຕິຮັບຮອງເອົາກົດໝາຍວ່າດ້ວຍການກວດກາລັດສະບັບປັບປຸງ ເລກທີ 073/ສພຊ ລົງວັນທີ 16 ພະຈິກ 2017 ປະທານປະເທດອອກລັດຖະດຳລັດປະກາດໃຊ້ກົດໝາຍວ່າດ້ວຍການກວດກາລັດສະບັບປັບປຸງ ເລກທີ 328/ປປທ ລົງວັນທີ 26 ທັນວາ 2017 ເຊິ່ງກົດໝາຍວ່າດ້ວຍການກວດກາລັດສະບັບປັບປຸງ ເລກທີ 041/ສພຊ ລົງວັນທີ 16 ພະຈິກ 2017 ປະກອບມີ 10 ພາກ ຫົກໝວດ 80 ມາດຕາ ໄດ້ກຳນົດຫຼັກການ, ລະບຽບການ, ມາດຕະການກ່ຽວກັບການຈັດຕັ້ງປະຕິບັດ ແລະ ການເຄື່ອນໄຫວກວດກາລັດ ເວົ້າລວມແມ່ນຄົບຖ້ວນ ແລະ ຈະແຈ້ງເນື້ອໃນທີ່ໄດ້ກຳນົດໄວ້ໃນບາງມາດຕາຂອງກົດໝາຍສະບັບນີ້ ບໍ່ສາມາດບັນລຸລະອຽດໄດ້ຄົບຖ້ວນ. ດັ່ງນັ້ນ, ປະທານກວດກາລັດຖະບານຈຶ່ງອອກຄຳສັ່ງແນະນຳການຈັດຕັ້ງປະຕິບັດກົດໝາຍວ່າດ້ວຍການກວດກາລັດສະບັບປັບປຸງ, ເຊິ່ງຈຸດປະສົງແມ່ນເພື່ອຜັນຂະຫຍາຍເນື້ອໃນບາງມາດຕາທີ່ປັບປຸງ ແລະ ສ້າງໃໝ່ກົດໝາຍວ່າດ້ວຍການກວດກາລັດສະບັບປັບປຸງໃຫ້ລະອຽດຈະແຈ້ງ ແລະ ຮັດກຸມກວ່າເກົ່າ, ແນໃສ່ອະທິບາຍ ແລະ ຍົກຕົວຢ່າງ ໃນຂະແໜງການທ້ອງຖິ່ນມີຄວາມເຂົ້າໃຈແຈ້ງ ແລະ ສະດວກໃນການຈັດຕັ້ງປະຕິບັດຕົວຈິງ, ແນໃສ່ເຮັດໃຫ້ການເຄື່ອນໄຫວວຽກງານກວດກາລັດຖືກຕ້ອງ, ຮັດກຸມ, ເຂັ້ມງວດ, ມີຜົນສັກສິດຕາມກົດໝາຍວ່າດ້ວຍການກວດກາລັດຖະບານສະບັບປັບປຸງທີ່ໄດ້ກຳນົດໄວ້, ເພື່ອໃຫ້ຄະນະນຳກະຊວງ, ອົງການ, ອົງການປົກຄອງທ້ອງຖິ່ນ ແລະ ອົງການກວດກາລັດແຕ່ລະຂັ້ນ, ພະນັກງານ, ທະຫານ, ຕຳຫຼວດ ແລະ ພົນລະເມືອງ ມີຄວາມເຂົ້າໃຈເປັນເອກະພາບ ແລະ ເປັນບ່ອນອີງໃນການຈັດຕັ້ງປະຕິບັດຕົວຈິງ.